ມື້ນີ້ຈະພາທຸກຄົນມາກິນບຸບເຟອາຫານຍີ່ປຸ່ນນຳກັນ ຢູ່ທີ່ຮ້ານຢູຟູກຸ. ຮອບນີ້ໂນສະປອນເຊີ ຈ່າຍເອງເຕັມລາຄາ, ດຽວຈະມາຣີວິວຕາມໂຕຈິງ. ເຮົາກິນລາຄາຄົນລະ 829,000 ກີບ. ລາຄານີ້ຄືສັ່ງໄດ້ທຸກເມນູເລີຍ. ເປີດຕ້ອນຮັບລົດດ້ວຍຊູຊິອູນິ ແລະ ຊູຊິຕັບຫ່ານ. ອູນິຄືສົດໃໝ່ໃຫຍ່ເຕັມປາກເຕັມຄຳ. ຕັບຫ່ານກໍຄືນຸ້ມລະມຸນ ລີ້ນລະລາຍໃນປາກເລີຍ. ໂຕນີ້ຈື່ບໍ່ໄດ້ແລ້ວວ່າແມ່ນເນື້ອຫຍັງ, ສ່ວນໂຕນີ້ແມ່ນເຂົ້າໜ້າມັນປູ. ແຊບໃຊ້ໄດ້, ສ່ວນມັນປູນີ້ກໍຄືໃຫ້ມາແບບຈຸກໆໄປເລີຍ. ດຽວເຮົາຈະໄປໄວໆເນາະ, ເນື່ອງຈາກວ່າເມນູເພິ່ນມີຫຼາຍ, ເຮົາສັ່ງຫຼາຍໆອັນມາຊິມ, ແຕ່ອັນທີ່ສັ່ງຊ້ຳກໍຄືນີ້ແຫຼະ ອູນິ ເພາະວ່າມັນຄຳໃຫຍ່, ມັນເຕັມປາກເຕັມຄຳ ແລ້ວມັນແຊບ, ມັນສົດໃໝ່. ເບິ່ງແມະ ຄວາມວ່າແບບມັນຄຳໃຫຍ່ຫັ້ນນະ, ພະຍາຍາມທີ່ຈະເອົາເຂົ້າປາກນະ ເກືອບບໍ່ເຂົ້າ. ໂຕນີ້ກໍຈື່ບໍ່ໄດ້ອີກແລ້ວວ່າແມ່ນຊີ້ນຫຍັງເນາະ, ແຕ່ວ່າມັນຈະຍ່າງມາກັບໃບໄມ້ແບບນີ້ເລີຍ. ເຂົ້າໜ້າຫອຍໂຮຕາເຕະເນາະ, ແລ້ວກໍໄຂ່ແຊລມອນ, ໂຕນີ້ກໍແຊບຄືກັນ. ແລ້ວຮອບນີ້ນະ ຄືກິນແຊລມອນຊາຊິມິນະ ກໍຄືໜ້ອຍທີ່ສຸດເທົ່າທີ່ເຄີຍກິນອາຫານບຸບເຟຍີ່ປຸ່ນມາເລີຍ. ຄືມັນສົດໃໝ່ໝົດໃດ໋, ທັງຫອຍໂຮຕາເຕະ, ທັງແຊລມອນ, ທັງປາໝຶກ, ທັງກຸ້ງຫວານ. ເລື່ອງແຊບຫັ້ນແຊບເນາະ, ແຕ່ວ່າຄັນກິນຫຼາຍກໍຢ້ານອີ່ມກ່ອນ, ເພາະວ່າຢາກລອງເມນູອື່ນນຳ, ໂດຍສະເພາະເມນູຫອຍນາງລົມກໍຄືນີ້ເລີຍ. ຫອຍນາງລົມນາງຄືໂຕໃຫຍ່ໂຕຕຸ້ຍ ຍົວນ້ຳລາຍສຸດໆເລີຍ. ໂຕນີ້ມັນຈະເປັນຟີລຄືແບບຫອຍນາງລົມຊົງເຄື່ອງເນາະ, ແຕ່ວ່າຈະມີແຕ່ແຈ່ວສົ້ມ ແລ້ວກໍຈຽວຜັກບົ່ວ. ຄວາມສົດຂອງຫອຍໃຫ້ 10 ເຕັມ 10 ແຕ່ສຳລັບລົດຊາດຂໍໃຫ້ 7 ເພາະສ່ວນໂຕກຸ້ງນາງມັກກິນແບບມີໝາກນາວ ແລ້ວກໍພິກເຜົາຫຼາຍກວ່າ. ແຕ່ຫອຍເພິ່ນກໍໂຕໃຫຍ່ອີ່ຫຼີ, ອັນນີ້ບໍ່ປະຕິເສດເລີຍ. ແລ້ວກໍຈະມີອີກແບບໜຶ່ງສຳລັບເມນູຂອງຫອຍນາງລົມ ກໍຄືໂຕນີ້ເນາະ, ມັນຈະໂຮຍດ້ວຍນ້ຳຊຸບນະທຸກຄົນ. ສຳລັບກຸ້ງນາງແລ້ວ ລົດຊາດກໍຄືຂໍໃຫ້ 3 ເຕັມ 10 ເພາະວ່າສຳລັບກຸ້ງນາງແລ້ວມັນບໍ່ໄດ້ເລີຍທຸກຄົນ. ຄືມັນເປັນນ້ຳຊຸບສາຫຼ່າຍ, ມັນບໍ່ສາມາດດັບກິ່ນຄາວຂອງຫອຍໄດ້. ສ່ວນອູນິກໍຄືເປັນເມນູທີ່ເຮົາສັ່ງຊ້ຳຫຼາຍຮອບແຮງ ປະມານສີ່ຫ້າຮອບໄດ້. ຄືໂຕນີ້ໜ້າຈະຄຸ້ມສຸດແລ້ວແຫຼະໃນການຈ່າຍລາຄາ 829,000 ຂອງມື້ນີ້. ແລ້ວມັນຍັງມີເມນູອີກຫຼາຍແຮງ, ບໍ່ວ່າຈະເປັນເມນູສະຕົງສະເຕັກອີ່ຫຍັງ, ແຕ່ວ່າກຸ້ງນາງໄປຕໍ່ບໍ່ໄຫວອີ່ຫຼີທຸກຄົນ. ສຳລັບອາລິສ ແລ້ວກະເນລາເນາະ, ມື້ນີ້ແມ່ນບໍ່ໄດ້ຈ່າຍເດີ ເພາະວ່າຄວາມສູງຍັງບໍ່ຮອດເທື່ອ. ເຮົາມານຳກັນທັງໝົດສີ່ຄົນເນາະ, ສຳລັບຜູ້ໃຫຍ່ ຄ່າໃຊ້ຈ່າຍທັງໝົດໃນມື້ນີ້ຕົກຢູ່ທີ່ 3,385,000 ກີບ.